2.7 ແມ່ນດ້ານການຄ້າກັບຕ່າງປະເທດ. ມູນຄ່າການຄ້າກັບຕ່າງປະເທດ 6 ເດືອນຕົ້ນປີ ປະຕິບັດໄດ້ 10,107 ລ້ານໂດລາສະຫະລັດ ເທົ່າກັບ 44.2% ຂອງແຜນການ. ທຽບໃສ່ໄລຍະດຽວຂອງປີຜ່ານມາແມ່ນຫຼຸດລົງ 10.2%. ໃນນີ້ມູນຄ່າສົ່ງອອກປະຕິບັດໄດ້ 5,633 ລ້ານໂດລາສະຫະລັດ ເທົ່າກັບ 44.2% ຂອງແຜນການ. ທຽບໃສ່ໄລຍະດຽວແມ່ນຫຼຸດລົງ 12.1%. ມູນຄ່ານຳເຂົ້າປະຕິບັດໄດ້ 4,474 ລ້ານໂດລາສະຫະລັດ ເທົ່າກັບ 44.2% ຂອງແຜນການປີ. ທຽບໃສ່ໄລຍະດຽວຂອງປີຜ່ານມາ ຫຼຸດລົງ 7.8%, ສາມາດເກີນດຸນການຄ້າ 1,159 ລ້ານໂດລາສະຫະລັດ. ຈາກຕົວເລກດັ່ງກ່າວຊີ້ໃຫ້ເຫັນວ່າມູນຄ່າການຄ້າແມ່ນມີທ່າອ່ຽງຫຼຸດລົງຫຼາຍສົມຄວນເມື່ອທຽບໃສ່ໄລຍະດຽວຂອງປີຜ່ານມາ. ສາເຫດສ່ວນໜຶ່ງແມ່ນເນື່ອງມາຈາກການສົ່ງອອກເຄື່ອງໄຟຟ້າແຜງໂຊລາ ຫຼຸດລົງ 60.5% ທີ່ມີຜົນກະທົບຈາກອັດຕາພາສີນຳເຂົ້າຂອງສະຫະລັດອາເມລິກາສູງເຖິງ 48% ຕໍ່ມາຫຼຸດລົງ 40%, ເຮັດໃຫ້ການສົ່ງອອກສິນຄ້າຈຳນວນດັ່ງກ່າວມີທ່າອ່ຽງຫຼຸດລົງເລື້ອຍໆ. ນອກຈາກນັ້ນແມ່ນມູນຄ່າການສົ່ງອອກແຮ່ທອງຫຼຸດລົງ 25.9%, ເຈ້ຍຫຼຸດລົງ 20%. ສຳລັບການນຳເຂົ້າກໍມີທ່າອ່ຽງຫຼຸດລົງ 7.8% ໂດຍຕິດພັນກັບການປຸງແຕ່ງແຜງໂຊລາ, ເຮັດໃຫ້ການນຳເຂົ້າຜະລິດຕະພັນເຄມີ ຊິລິຄອນ ຫຼຸດລົງ 36.1% ແລະ ອຸປະກອນກົນຈັກກໍຫຼຸດລົງ 43%.